ງານນີ້ພໍ່ດອງ ແມ່ດອງ ແມ່ແກ້ວກໍມາເດີ ມາງານໝັ້ນລູກຊາຍຂອງແມ່ສົງຄາມ ແລະ ລູກສາວຂອງແມ່ລັດດາເນາະ. ແມ່ນາງເພິ່ນກໍເອົາລູກເອົາຫຼານຄອບຄົວເພິ່ນມາເບິດເລີຍ ລູກຊາຍ ລູກໃພ້ກົກເນາະ ກໍມາງານນີ້ ມາແລ້ວກໍຖ່າຍຮູບຕາມປະເພນີຫັ້ນແຫຼະ. ຜູ້ໃດມາກໍໄດ້ຖ່າຍຮູບຖ່າຍຮອຍເກັບໄວ້ເປັນທີ່ລະລຶກ. ນີ້ໄປທາງໃດເພິ່ນເນາະ ຄືບໍ່ມາຮັບແຂກ? ໄປທາງໃດເນາະ? ຮອດໂມງຮອດເວລາແລ້ວກະເຈົ້າບ່າວເຈົ້າສາວ ພໍ່ແມ່ ອ້າຍນ້ອງລຸງຕາ ກໍມາເປັນສັກຂີພະຍານໃນການໝັ້ນໝາຍຄູ່ສົມລົດມື້ນີ້. ເຂົາເຈົ້າທັງສອງມີຄວາມມັກຮັກກັນມາເປັນເວລານານພໍສົມຄວນເນາະ. ພໍ່ແມ່ພີ່ນ້ອງທັງສອງຝ່າຍກໍເຫັນດີເຫັນພ້ອມ ຈຶ່ງຕົກລົງໃຫ້ເຂົາເຈົ້າສ້າງຄອບຄົວນຳກັນ ໂດຍໄດ້ເຮັດຂຶ້ນໂດຍຖືກຕ້ອງຕາມລະບຽບກົດໝາຍ ແລະ ສອດຄ່ອງກັບຮີດຄອງປະເພນີຂອງລາວເຮົາ. ໃນຕອນແລງ ກຽດໃຫ້ເພິ່ນອີກເທື່ອໜຶ່ງເດີ. ເຈົ້າ ເອົາ ອັນນີ້ກໍຂໍທຳອິດກໍເຊີນບັນດາທ່ານແຂກ ຮັບປະທານອາຫານເປັນສິລິມົງຄົນໃຫ້ແກ່ໃນອາຫານການກິນ ການຕ້ອນຮັບ ເພື່ອຄວາມບັນເທີງ ຂໍອະນຸຍາດນຳທ່ານ ນຳພີ່ນຳນ້ອງ. ງານໝັ້ນມື້ນີ້ກໍຖືວ່າມີຄົນມາຫຼາຍເນາະ ໝູ່ແມ່ນາງເພິ່ນເຊີນແຕ່ໝູ່ສະໜິດ ແຕ່ກະຖືວ່າມາຫຼາຍສົມຄວນ ເພາະວ່າໂຕະແຕ່ລະໂຕະນັ້ນເຕັມໝົດ ກະດີໃຈນຳເພິ່ນເນາະ ທີ່ວ່າໝູ່ຄູ່ກະຈັ່ງຊີ້ແຫຼະ ຄັນເຮົາໄປງານໝູ່ ບັດທີງານເຮົາໝູ່ກະມາເນາະ ເພາະວ່າເປັນມະນຸດສຳພັນທີ່ດີເດ້ ຄັນເຈົ້າບໍ່ໄປງານໝູ່ ໝູ່ກະບໍ່ມາງານເຈົ້າຄືກັນເດ້. ອັນນີ້ງານໝູ່ເຊີນເຮົາກະໄປເບິດ ບັດນີ້ງານເຮົາໝູ່ກະມາເນາະ ມາແຕ່ວັງວຽງກະຫຼາຍ ໝູ່ແມ່ນາງ ແມ່ວຽງເພິ່ນກະໄດ້ຮັບແຂກແທນແມ່ນາງເນາະ ແມ່ນາງເພິ່ນກະຫຼາຍບ່ອນ ທີ່ວ່າໄປຮັບແຂກຢູ່ຫຼາຍບ່ອນ ລູກໃພ້ລູກຊາຍເພິ່ນກະຮັບໝູ່ຄູ່ເພິ່ນເນາະ ສ່ວນແມ່ ແມ່ກະຮັບໝູ່ຄູ່ ແມ່ ແມ່ຕຳຈອກຕຳແກ້ວກັນ ເພື່ອຄວາມສາມັກຄີ ເພື່ອຄວາມຜູກພັນຮັດແໜ້ນ ແລ້ວກະເພິ່ນກະໄດ້ແນະນຳໝູ່ມາແຕ່ວັງວຽງ ມາແຕ່ໄກ ຫຼາຍໆບ່ອນ ກະເຫັນ ເປັນຫຍັງແຫຍ່ບໍ່ໄດ້ອະ ເປັນແນວໃດ ມັນເຕື່ອຍອະ. ນີ້ກະແມ່ນບັນຍາກາດໃນງານໝັ້ນເນາະ ກະກິນເຂົ້າກິນນ້ຳ ຕຳຈອກ ເລາະຕຳຈອກ ປະເພນີລາວກະແບບນີ້ແຫຼະ ເລາະຕຳຈອກ ຈອກດຽວກະຈັບຢູ່ຫັ້ນແຫຼະ ຕຳແລ້ວກະຍົກໜ້ອຍໜຶ່ງໄປຕຳຈອກ ໄປຕຳຕໍ່ເນາະ ຈອກດຽວກິນບໍ່ເບິດຈັກເທື່ອ ໂດຍປະເພນີວັດທະນະທຳການມາດອງຢູ່ບ້ານເຮົາກະຈັ່ງຊີ້ແຫຼະ ກິນເຂົ້າຕຳຈອກ ຜູ້ໃດມັກກິນຫຼາຍກະກິນຈົນເມົາພຸ້ນເດ້ເນາະ ກິນເບຍນີ້ກະໄດ້ ຜູ້ໃດບໍ່ມັກກິນກະໄດ້ແຕ່ຕຳເອົາ ແລ້ວກະຈັບຢູ່ຫັ້ນແຫຼະ ບໍ່ເບິດຈັກເທື່ອຈອກໜຶ່ງນະ. ຄືແມ່ແກ້ວນີ້ກະຈັບເບິດງານຍັງບໍ່ໝົດເນາະ ຈອກນີ້ນະ ເພາະວ່າມີແຕ່ຕຳແລ້ວບໍ່ຍົກເດ້. ໂດຍງານນີ້ກະຖືວ່າອຸດົມສົມບູນ ໝູ່ກອງກະເຕັມເບິດທຸກໂຕະເນາະ. ໂດຍກະດີມົກດີໃຈນຳເພິ່ນທີ່ວ່າມີໝູ່ມີຄູ່ມາຫຼາຍເນາະ ໝູ່ທັງຜູ້ຊາຍ ໝູ່ທັງຜູ້ຍິງ ໝູ່ທັງລູກຊາຍລູກສາວ ກະໄດ້ມາຮ່ວມງານໝັ້ນນີ້ ຖືວ່າອຸດົມສົມບູນ ແລະ ເຫັນໜ້າເຫັນຕາເບິດທຸກຄົນ. ການກິນເຂົ້າກິນນ້ຳແລ້ວ ແລ້ວກະຊິແມ່ນມ່ວນຊື່ນຟ້ອນລຳວົງ ກະທໍ່ນັ້ນແຫຼະ ມາງານນີ້ນະ. ແຕ່ກີ້ເອີຍ ແມ່ແກ້ວນີ້ໄປງານນະ ຄັນວ່າໄປນີ້ບໍ່ໄດ້ຟ້ອນບໍ່ໄດ້ເຕັ້ນນີ້ແມ່ນບໍ່ໜີ ແລ້ວກະກິນ ກິນຈົນເມົາພຸ້ນແຫຼະ. ເມົາແລ້ວຄືວ່າມ່ວນເອົາແທ້ເອົາວ່າ ໄປງານດອງນີ້ນະ ຕອນອາຍຸ 20 ປາຍ 30 ເນາະ ເລີ່ມ 40 50 ແລ້ວກະຢາກຖອຍແລ້ວເດ້ ຄົນເຮົານີ້ນະ ກິນກະກິນບໍ່ໄດ້ ເຕັ້ນຫຼາຍກະເມື່ອຍແມ່ນບໍ່? ຜູ້ໃດຄືກັນແດ່? ແຕ່ກີ້ນີ້ເຖິງໃສເຖິງກັນ ບໍ່ເລີກແລ້ວກະແມ່ນບໍ່ໄດ້ກັບບ້ານເນາະ ກິນກະຈົນວ່າບໍ່ຮູ້ຮອມຫົນທາງກັບບ້ານພຸ້ນເດ້. ຜົວກະເມົາ ເມຍກະເມົາ ໂອ້ຍ ກະຈະແມ່ນໂພດເນາະ ສະໄໝແຕ່ກີ້ກັບດຽວນີ້ກະບໍ່ຄືກັນ. ເວົ້າເລື່ອງໄປກິນແກ້ວກິນດອງນີ້ ຍາມກິນໄດ້ ຍັງໜຸ່ມຍັງນ້ອຍ ອາຍຸແກ່ມາແລ້ວກະບໍ່ກິນກະຟ້ອນໄດ້ ມ່ວນໄດ້ເນາະ. ແມ່ນໃຜເປັນຄືກັນແດ່ ຄອມເມັນມາເດີ. ອັນນີ້ບໍ່ໄດ້ກິນເຫຼົ້າຈັກຈອກ ແຕ່ວ່າກະມ່ວນ ຟ້ອນຈັງຫວະໃດກະເປັນເນາະ. ໂດຍ ສ່ວນຫຼາຍກະຟ້ອນຫຼາຍຈັງຫວະເນາະ ແຕ່ວ່າບ້ານເຮົາດຽວນີ້ ກ່ອນອື່ນໝົດກະຟ້ອນລຳວົງສາມັກຄີ ຫຼັງຈາກນັ້ນກະສາລະວັນ ສາລະວັນ ແລ້ວກະຈັ່ງມາປາສະຫຼອກ ປາສະຫຼົບເນາະ ກະມີຫຼາຍຈັງຫວະໃຫ້ຟ້ອນ. ແຕ່ວ່າມື້ນີ້ແມ່ແກ້ວຂໍເອົາຟ້ອນລຳວົງກັບຟ້ອນຈັງຫວະສາລະວັນມາໃຫ້ໄດ້ຊົມເນາະ ເພາະວ່າປາສະຫຼອກ ປາສະຫຼົບຫັ້ນກະໄດ້ຖ່າຍຢູ່ ແຕ່ວ່າເອົາອອກຫຼາຍລະ ກະເລີຍວ່າເອົາອອກຈັງຫວະທີ່ວ່າບ້ານເຮົາເຂົາເຈົ້າຟ້ອນ ເຂົາເຈົ້າຮ້ອງ ເປັນປະເພນີ ເປັນສິລະປະ ເປັນແມ່ນຫຍັງເກາະ ວັດທະນະທຳຂອງລາວເຮົາເນາະ. ເພງຟ້ອນຈັງຫວະສາລະວັນບໍ ຈັງຫວະສີທັນດອນບໍ ອັນນີ້ແມ່ນຈັງຫວະຂອງລາວເຮົາແທ້ໆນີ້ເດ້. ການເຕ້ຍ ການຟ້ອນລຳວົງຈັງຫວະສາລະວັນນີ້ ຜູ້ໃດຍອກເຂົາໄດ້ ແປວ່າຜູ້ນັ້ນຍັງແຂງແຮງຢູ່ ຜູ້ໃດຍອກເຂົາບໍ່ໄດ້ ກະຖືວ່າບໍ່ແຂງແຮງເດີ. ແມ່ແກ້ວນີ້ຍັງຍໍໄດ້ຢູ່ເນາະ ແຕ່ກະບໍ່ໄດ້ຫຼາຍເນາະ ກະເກືອບລົ້ມຫັ້ນແຫຼະ ແຕ່ວ່າກະໄດ້ຮັກສາໂຕເອງຫັ້ນແຫຼະ. ໂດຍ ມາຮອດນີ້ກະຊິຈົບຄລິບແຕ່ພຽງເທົ່ານີ້ເດີ. ເປັນແນວໃດ ບໍ່ຖືກບໍ່ຕ້ອງ ເວົ້າບໍ່ມ່ວນກະຂໍໂທດຂໍອະໄພຫຼາຍໆ. ບາຍບາຍ ຄລິບໜ້າພໍ້ກັນອີກ. ຄລິບນີ້ເຮັດຍາວແດ່ໜ້ອຍໜຶ່ງ ເພາະວ່າຢາກເກັບພາບບັນຍາກາດດີໆໃນງານ ໄດ້ໃຫ້ເຈົ້າພາບເບິ່ງເນາະ ແລ້ວກະເພື່ອເປັນທີ່ລະລຶກ. ໂອເຄ ບາຍບາຍ.